ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງສູ່ໝ່ອງສູ່ບ່ອນສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສາວໂບ Channel. ມື້ນີ້ກໍພົບພໍ້ກັບສາວໂບເຊັ່ນເກົ່າເຊັ່ນເຄີຍເນາະ ພີ່ນ້ອງເນາະ. ມື້ນີ້ສາວໂບກໍຊິມາລະຖ່າຍຄລິບເວົ້າລາຍລະອຽດໃຫ້ພໍ່ແມ່ພີ່ນ້ອງໄດ້ຟັງເນາະ. ມື້ວານນີ້ສາວໂບໄດ້ໄປຊື້ຄອມກັບທ່ານໝໍດວງຕາ ແລະກະເຈົ້າໜ້າທີ່ຕຳຫຼວດເພິ່ນນັ້ນແຫຼະ ພີ່ນ້ອງ ພາໄປສອງຄົນ ແລະກະມີສາວໂບ ມີເຈ້ອ່ອນ ສາວອ່ອນ ແລະກະທ່ານໝໍດວງຕາ ລວມແລ້ວກໍໄປຫ້າຄົນເນາະ ພີ່ນ້ອງ. ເຈົ້າໜ້າທີ່ສອງຄົນໄປ ເພິ່ນພາໄປ ໄປແລ້ວຖືກວັນອັນນະ ກຳມະກອນ ພີ່ນ້ອງເອີຍ. ບາງຮ້ານກໍປິດ ຮ້ານຂາຍຄອມກໍດີ ພາກັນຕະລ່ອນຢູ່ໝົດມື້ ມາຮອດເຮືອນກໍຈົນຄ່ຳ ພີ່ນ້ອງເອີຍ. ສາວໂບກໍເລີຍບໍ່ໄດ້ຖ່າຍຄລິບຕໍ່ເນາະ ເພາະວ່າເປັນຟ້າເປັນຝົນກໍປານນີ້ ພີ່ນ້ອງເອີຍ. ເທິງລົມ ເທິງຟ້າຮ້ອງ ເທິງຝົນຕົກ ສາວໂບກໍມາຮອດເຮືອນກໍຄ່ຳແລ້ວ ກໍເລີຍບໍ່ໄດ້ຖ່າຍຄລິບ ບໍ່ໄດ້ລົງຄລິບເນາະ ພີ່ນ້ອງ. ກໍຂໍໂທດຂໍອະໄພຫຼາຍໆ. ສາວໂບຊິມາເລົ່າໃຫ້ຟັງເນາະ. ຕະກີ້ນະ ທ່ານໝໍດວງຕາຊື້ຄອມນະວ່າ ເພິ່ນເວົ້າໄວ້ວ່າ ເທິງຄອມ ເທິງເຄື່ອງປິ່ນນະ ຢູ່ໃນລາຄາ 14,000 ເພິ່ນວ່ານະ ຕີໄວ້ປະມານ 14,000. ບັດພໍຊຸມື້ນີ້ພັດ ເພິ່ນກໍຊື້ຜ່ານມາຫຼາຍປີແລ້ວ ເງິນມັນກໍຂຶ້ນ ສິນຄ້າມັນກໍຂຶ້ນເນາະ ພີ່ນ້ອງ. ມັນກໍບໍ່ໄດ້ຕາມທີ່ທ່ານໝໍດວງຕາເວົ້າ. ພໍດີຄອມນີ້ລາຄາຂັ້ນຕ່ຳກໍ 12,000 ກວ່າໆ ລະ ພີ່ນ້ອງເອີຍ 12,000 ກວ່າໆ ແລະກັບຄອມນີ້ 12,300 ບາດ ແລ້ວກະເຄື່ອງປິ່ນນີ້ນະ 4,200 ບາດ ເຄື່ອງປິ່ນນະເນາະ ພີ່ນ້ອງ. ເພິ່ນເລີຍລົດໃຫ້ເຄື່ອງປິ່ນນະ 50 ບາດ ກໍເຫຼືອຢູ່ 4,150 ບາດ. ບາດນີ້ຄອມພິວເຕີນະ ເພິ່ນລົດໃຫ້ 100 ໜຶ່ງ ກໍເຫຼືອຢູ່ 12,200 ບາດເນາະ ພີ່ນ້ອງ. ແລະລວມທັງໝົດນະກະເປັນຢູ່ 16,350 ບາດ. ແລະທີນີ້ເນາະ ເງິນບາດທີ່ອັນຍັງເຫຼືອຢູ່ຕອນນັ້ນນະ ມີແຄ່ 15,900 ບາດເນາະ ພີ່ນ້ອງ. ທີ່ສາວໂບໄດ້ຖ່າຍຄລິບລົງໃຫ້ພໍ່ແມ່ພີ່ນ້ອງເບິ່ງມື້ນັ້ນເນາະ ເຫຼືອຢູ່ 15,900 ບາດ ແລະເງິນກີບນະ ສາວໂບແລກເປັນເງິນກີບໄວ້ໃຊ້ຈ່າຍຊື້ກິນຊື້ນ້ຳມັນການເດີນທາງນະ 2,000 ບາດ ແລະສາວໂບເຕີມນ້ຳມັນມື້ໄປເອົາເງິນນະກະ 200,000 ກີບ ແລະເຫຼືອມາຢູ່ 1,100,000 ກີບເນາະ ພີ່ນ້ອງ. ແລ້ວບາດນີ້ເງິນໃນລະຫວ່າງເງິນຊື້ຄອມຫາ ມັນຕົກຢູ່ 16,350 ບາດ ມັນບໍ່ພໍ ສາວໂບກໍເລີຍມາຈົກເງິນທີ່ສາວໂບແລກໄວ້ຊື້ຢູ່ຊື້ກິນ ຊື້ກັບເຂົ້າກັບນ້ຳ ຄ່ານ້ຳເມືອກນ້ຳມັນການເດີນທາງຫັ້ນແຫຼະ ພີ່ນ້ອງ. ມາຈົກເພີ່ມເປັນ ມາຈົກເພີ່ມຢູ່ 450 ບາດເນາະ. ບາດນີ້ເງິນຊື້ກັບເຂົ້າເຮົາມັນກໍເລີຍໜ້ອຍລົງ ມັນກໍເລີຍເຫຼືອໜ້ອຍລົງ ເຫຼືອຢູ່ຫ້າຫົກແສນປາຍແຫຼະ ພີ່ນ້ອງເອີຍ ຕອນນັ້ນ ຫຼັງຈາກຊື້ຄອມແລ້ວ ສາວໂບກໍມາຈ່າຍຄ່າກັບເຂົ້ານະ ເງິນ 300,000 ກໍເຫຼືອ 5,000 ກີບ 5,000 ກີບກໍ 10 ບາດ ພີ່ນ້ອງເອີຍ ເງິນ 300,000. ບາດນີ້ເຫຼືອອີກ 300,000 ສາວໂບກໍເຕີມນ້ຳມັນໃຫ້ເຈົ້າໜ້າທີ່ເພິ່ນ ກໍເລີຍເບິດ ພີ່ນ້ອງເອີຍ 300,000 ນັ້ນ ແລ້ວກໍເລີຍເບິດເລີຍເງິນນະ ພີ່ນ້ອງ. ພໍດີບໍ່ມີເຫຼືອເລີຍ ແລ້ວກໍບໍ່ມີເສດມີເກີນ ເບິດອ້ອຍຕ້ອຍ ພີ່ນ້ອງເອີຍ. ແລ້ວກໍມື້ວານນີ້ກໍໄປອັນຊື້ຄອມນະ ກໍໄດ້ມາແຕ່ເຄື່ອງປິ່ນ ພີ່ນ້ອງ ເພາະວ່າມື້ວານນີ້ເປັນວັນກຳມະກອນ ແລະ ພະນັກງານຂອງເຂົາເຈົ້ານີ້ ຜູ້ທີ່ຊິລົງໂປຣແກຣມອີ່ຫຍັງໃຫ້ໃນຄອມນະ ຢຸດ ພີ່ນ້ອງເອີຍ. ແຕ່ເຮົາກໍເລີຍບໍ່ໄດ້ຄອມໂນ້ດບຸກນີ້ມາ ແລ້ວເຂົາເຈົ້າ ມື້ນີ້ເຂົາເຈົ້າຊິລົງໂປຣແກຣມ ແລ້ວເຂົາເຈົ້າຊິຝາກມາທາງຂົນສົ່ງ ຫຼືວ່າໄປສະນີແຫຼະເນາະພີ່ນ້ອງ ມາເລີຍ. ຈັ່ງວ່າບໍ່ຮູ້ວ່າທ່ານໝໍດວງຕາຊິອອກໄປເອົາໃຫ້ບໍ່ ຫຼືວ່າໃຫ້ສາວໂບອອກໄປເອົາເອງເນາະພີ່ນ້ອງ ຢູ່ອັນບ້ານໜອງນົກຈຽນ ເພິ່ນຊິຝາກຄອມມາໃຫ້ມື້ນີ້ ແລະທີ່ມາໄປຊື້ມື້ວານນີ້ ເຮົາໄດ້ແຕ່ເຄື່ອງປິ່ນມາເນາະພີ່ນ້ອງ. ບາດນີ້ກະເຮົາຊິໄປມອບໃຫ້ຕຳຫຼວດກຸ່ມເພິ່ນມື້ໃດນັ້ນ ກະຍັງບໍ່ຮູ້ ດຽວທາງຕຳຫຼວດເຈົ້າໜ້າທີ່ເພິ່ນຊິແຈ້ງມາອີກເທື່ອໜຶ່ງວ່າຊິໄປມອບມື້ໃດເນາະພີ່ນ້ອງ. ເພິ່ນພ້ອມເພິ່ນສະດວກມື້ໃດແຫຼະ ເພິ່ນຈັ່ງຊິແຈ້ງມາອີກທີໜຶ່ງເນາະພີ່ນ້ອງເນາະ. ດຽວກະໄປເບິ່ງໄປຊົມຕອນທີ່ເຮົາໄປຊື້ຄອມກັນເລີຍເນາະພີ່ນ້ອງເນາະ. ແລ້ວກະຂໍຈົບຄລິບນີ້ເລີຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ຊ່ວຍເຫຼືອເຈົ້າໜ້າທີ່ຕຳຫຼວດກຸ່ມ 7 ຢູ່ບ້ານຂອງສີວິໄລເນາະພີ່ນ້ອງ ເພິ່ນພັກຢູ່ຫັ້ນ. ກະຂອບບຸນຂອບຄຸນຄຸນແມ່ວິໄລເນາະ ທີ່ໃຫ້ເງິນມາ 400 ດອນລາ ແລ້ວກະຄຸນແມ່ສຸລິນ ແລ້ວກະພໍ່ລຸງນ້ອຍເນາະ. ຄຸນແມ່ສຸລິນ 100 ດອນລາ ພໍ່ລຸງນ້ອຍ 100 ດອນລາ. ຂໍໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ເດີ. ດຽວຄອມມາ ດຽວສາວໂບຊິໄປຖ່າຍຄລິບໃຫ້ເບິ່ງອີກທີໜຶ່ງເນາະ ລາຍລະອຽດຢູ່ສຸກສາລາພີ່ນ້ອງ. ໂອເຄ ຄລິບນີ້ຂໍຈົບພຽງເທົ່ານີ້ ພົບກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ. ຕົ້ນ 9 ລ້ານພຸ້ນ ແມ່ ມັນຄືແພງແທ້ວະ ງົບເຮົາແຄ່ບໍ່ ຄືບໍ່ຮອດວະ. 2,000 ປາຍ 2,730,000 ຮະ 2 ລ້ານພຸ້ນເດີ. 2 ລ້ານມັນຕົກເທົ່າໃດເງິນບາດ? ຄືຂ້ອຍຊື້ 3 ລ້ານເທົ່າໃດ ຂ້ອຍຊື້ມັນໜ້ອຍເກີນ. ນັ້ນແລ້ວເຮົາຄິດວ່າຊວນເພິ່ນເອົາເງິນກີບ ເພິ່ນຢາກໄດ້ເງິນບາດມາພຸ້ນນາ. ຮະ? ທາງ ໂອ້ ເຮົາກໍໄດ້ເປັນເງິນບາດ ແຕ່ວ່າມັນແພງ ອັນຄອມມັນແພງໂພດ ຕົວນີ້ ແພງ ບໍ່ ຄອມລາຄາລະໝື່ນກໍມີເພິ່ນວ່າ. ຍີ່ຫໍ້ຫຍັງເອເຊີຄືກັນ. ນັ້ນຄືນາຍສອງ ນາຍຕຳຫຼວດກຸ່ມເຮົາພີ່ນ້ອງ ເພິ່ນພາມາ. 4,200 ຮະ? 4,200 ເຄ ໃຊ້ຄອມລາຄາປະມານໝື່ນໜຶ່ງ ຈັກເບິ່ງ 4,200 ເຄື່ອງປິ່ນນີ້ພີ່ນ້ອງເອີຍ 4,200. ນີ້ລະ ເອົາແບບໃດນີ້ລະວະ? ມາເບິ່ງດູ ມາເລືອກດູນາຍ 4,200 ເອົາແບບນີ້ບໍ່? ສ່ຳກັນ ເອົາ Epson ລາຄາດຽວກັນ ລາຄາສ່ຳກັນ Epson ລາຄາດຽວກັນໝົດ 2 ລ້ານ 7. Epson ນີ້ຄ່ະ Epson ນີ້ລາຄາເທົ່າໃດ? Epson ລາຄາເທົ່າໃດຕົວນີ້ນະ? ຫັ້ນເດ້ ໃສບໍ່ມີ ຢູ່ໃສ? ນີ້ນະ ນີ້ 4,650 ເຈົ້າ 4,650 4,650 ອັນນີ້ບໍ່ແມ່ນ ມັນເປັນໝື່ນເປັນແສນພຸ້ນ 4 ລ້ານ 12 300 ຕະຫຼາດບໍ່ມີເຫັນມີຈຸດ ໂນ້ດບຸກຍັງແຕ່ 12 300 12 300 12 300 4,600 7 ລ້ານ ຍັງແຕ່ 7 ລ້ານປາຍ ໂນ້ດບຸກ. ຕ່ຳສຸດຫັ້ນບໍ່ມີ ຕ່ຳສຸດ 12 ຕ່ຳສຸດ 12 VIP ນີ້ເດ້. ຍັງບໍ່ໄດ້ພີ່ນ້ອງເອີຍ ຕອນນີ້ເຮົາກຳລັງຍ່າງເຂົ້າຕະຫຼາດສະຫວັນໄຊຢູ່ຕອນ ເຈ້ອອນ. ສະບາຍດີອີກເທື່ອເດີພີ່ນ້ອງເດີ. ເປັນໃດຄຸນໝໍ ເປັນຕາຊິໄດ້ຄອມໃຫ້ເຈົ້າໜ້າທີ່ເພິ່ນຢູ່ບໍ່? ໄດ້ຢູ່ ແຕ່ວ່າເບິ່ງລາຍຮ້ານເອົາ. ຍັງບໍ່ມີວີ່ແວວຢູ່ນີ້ ກຳລັງຕາມຫາຢູ່ ເຂົ້າທາງພີ້ ເຂົ້າທາງພຸ້ນ ທາງໜ້າ. ເຂົ້າຕະຫຼາດສະຫວັນໄຊບາດນີ້ພີ່ນ້ອງເອີຍ. ມື້ນີ້ເຮົາມີເຈົ້າໜ້າທີ່ມາຄຸ້ມຄອງ ເປັນບໍດີ້ກາດໃຫ້ມື້ນີ້. ຄອມນີ້ຄຸນໝໍເອີຍ ຍ່າງເລາະສະຫວັນຢູ່ໝົດມື້ຍັງບໍ່ໄດ້ນີ້ ເຂົ້າກໍບໍ່ທັນໄດ້ກິນ. ບໍ່ນະ ບໍ່ໄດ້ເປີດ ເຂົາປິດທາງນີ້ນະ. ນະ ລາຄາຢູ່ 12,300. ໂດຍ ເພິ່ນຫຼຸດໃຫ້ 100 ເຫຼືອຢູ່ ໂດຍ 12,200. ໂດຍ ປະກັນປີໜຶ່ງ. ປະກັນປີໜຶ່ງເນາະ. ໂດຍ ສ່ວນໂຕປຣິນເຕີຈະຢູ່ດ້ານນີ້. ປຣິນເຕີນະຈະເປັນຂອງແຄນນອນ G2010 ໂຕນີ້ປຣິນໄດ້ ກັອບປີ້ໄດ້ ສະແກນໄດ້. ໂຕນີ້ລາຄາຢູ່ 4,200 ເພິ່ນຫຼຸດໃຫ້ 50 ບາດ ເຫຼືອ 4,150 ບາດ ໂຕນີ້. ໂດຍ ປະກັນ 6 ເດືອນ ໂຕປຣິນເຕີ ປະກັນ 6 ເດືອນ. ໂດຍ ໂຕນີ້ຄັນເອົາແຫຼະ ລວມເງິນທັງໝົດພໍດີຖືກຢູ່ 16,350 ບາດ. ໂດຍ ໂດຍ ເອົາລົງໃຫ້ຄົບໝົດ ມີປະກັນພ້ອມ. ໂດຍ ສ່ວນປຣິນເຕີຫາໝຶກອີ່ຫຍັງເຂົາມີໃຫ້ເລີຍ ໃສ່ໃຫ້ລຽບຮ້ອຍໝົດ ມາໃຊ້ງານໄດ້ເລີຍ ໂຕປຣິນເຕີ. 16,000 ໂອເຄ. ລຳໂພງກໍມີ ນີ້ເນາະພີ່ນ້ອງ ອັນນີ້ນະຊິໄວແດ່ບໍ່ ໃຊ້ງານກະນີ້? ແມ່ນ ສະເປັກມັນຈະເປັນແຣມ 4 ຄວາມຈຳຢູ່ 256 ແຕ່ວ່າມັນເປັນ AMD Ryzen 3 ຕົວນີ້ມັນກໍຊິໄວຂຶ້ນ ໜ້າຈໍ 15.6. ໂດຍ ຈະມີແຖມເປັນກະເປົາ USB ແຜ່ນຕິດພາສາລາວ ແຜ່ນຮອງເມົາສ໌ ແລ້ວກໍເມົາສ໌ຄອມ ທີ່ເຮົາແຖມໃຫ້ໃນເຄື່ອງ. ໂດຍ ໂປຣແກຣມກໍລົງໃຫ້ຟຣີ. ໂດຍ ສະບາຍດີ. ນີ້ກໍຄືທ່ານເຈົ້າໜ້າທີ່ທີ່ພາເຮົາມາຊື້ຄອມໃນມື້ນີ້ເນາະ ກໍຄືທ່ານຈອນກັບທ່ານໂພ. ເອົາ ສະບາຍດີ ທັກທາຍພໍ່ແມ່ພີ່ນ້ອງແດ່. ອ້າວ ສະບາຍດີ. ໂດຍ ເພິ່ນພາມາພີ່ນ້ອງມື້ນີ້ ແມ່ນເຮົາຊື້ລົງກຸ່ມຕຳຫຼວດ ແຕ່ວ່າໄປມອບອັນປຣິນເຕີຫາ ເພາະວ່າຢ້ານແບບວ່າເອົາໄປມອບແລ້ວໄປປີ້ນໄປຂວຳແລ້ວຢ້ານ ເຮົາບໍ່ອັນນັ້ນດອກ ບໍ່ພໍເຫ່ຍຍ້ອນດອກ ໃສ່ເອົາ. ເອົາ ເລີຍ ໃສ່ໝຶກໃສ່ຫຍັງເຂົ້າໄປເລີຍ ຫຼັງຈາກມອບ ແລ້ວ ໃຊ້ງານແລ້ວວ່າຊັ້ນຊະ ກໍໄດ້ໃສ່ຕົວນັ້ນ ມັນກໍໃຊ້ງານ ແມ່ນ ມັນ ຄັນເຮົາຍັງບໍ່ໄດ້ມອບໃນຕອນນີ້ຫັ້ນນະ ເຊັກໃຫ້ລຽບຮ້ອຍແລ້ວກໍໝຶກເຂົາບໍ່ຟ້າວໃສ່ ວ່າເວລາເພິ່ນມອບລຽບຮ້ອຍແລ້ວເພິ່ນໃສ່ກະ ຄັນວ່າບໍ່ເຂົ້າໃຈຕົວໃດໂທຫາທາງວັອດແອັບກໍໄດ້ ເປີດກ້ອງໃຫ້ເຂົາເຈົ້າສອນວິທີໃສ່ກໍໄດ້ນຳຫຼັງ. ເຂົາຊິເຄີຍຢູ່ພວກນັ້ນ ເຂົາກີ້ເຂົາເຄີຍ ຍີ່ຫໍ້ຫຍັງ? ຍີ່ຫໍ້ເອເຊີເຈົ້າ. ເອເຊີ. ມັນຊິເຕີມເປັນນີ້ດອກ ມັນໄດ້ຢູ່. ບໍ່ລົງກໍບໍ່ແລ້ວຄືເກົ່າອີກ. ເພາະວ່າເງິນບາດນີ້ມັນເຫຼືອແຄ່ 50,000 59,000. ແລກເອົາກີບຫຼືເງິນບາດ? ແລກເງິນບາດ. ເງິນບາດແມ່ນບໍ່? ເອົ້າ ຊິເອົາບາດເລີຍບາດ ຕາຍແລ້ວ. ເອົາມາເຮີ້ຍຊະ ຊັ້ນກໍງົງຄືກັນ. ລາຄາມັນເກີນ ເຮົາກໍເລີຍງົງນະ. ຄາເກີນ ລາຄາເກີນເປົ້າແລ້ວ ລາຄາເລີຍເປົ້າແລ້ວ. ອັນນີ້ເງິນພັນ 16,000 ກັບ 228,000 ບໍ? 150 ໂດຍ. ຈົກເງິນກິນເຂົ້າເດີ ຊິເຫຼືອຄ່າເຕີມນ້ຳມັນຢູ່ບໍ່ພີ່ນ້ອງເອີຍ? 16,350 ບາດ. ລາຄາເຮົາເກີນບໍ່? ລົງວິນໂດໃຫ້ເທົ່າໃດ? ລົງວິນໂດ 200,000 ບໍ່ ຫຼື 180,000? ເຈ້ນ້ອງ ອັນລົງວິນໂດຄອມນີ້ເທົ່າໃດໃຫ້ເຈ້? ມາແລ້ວເລີຍ ລົງຫາ ບໍ່ມີໄຟສາກ. ໄປລົງແລ້ວບໍ່? ໄປລົງແລ້ວບໍ່? ເງິນບາດນີ້ 16,000 ຄືເຂົ້າມາທີ່ລົງວິນໂດ ແຕ່ວ່າໄຟສາກບໍ່ມີ. 16,000 ບ່ອນຮ້ານ ຕົວນັ້ນຮ້ານນ້ອຍຫັ້ນນະ 300 ເຂົາບໍ່ໄດ້ມີໄຟສາກມາ ຍັງຢູ່ຫັ້ນ. ໃສ່ລະຄອມເຈົ້າລົງ 16,350. ເອເຊີກັບຫຍັງວະຕົວໜຶ່ງນະ ເນາະ. ເກີນຕົວ ເກີນຄາດ. ວ່າເຮົາເບິ່ງລຸ້ນ ຄັນໃສເຮົາມີເຮົາໄປຝາກເລີຍ. ບໍ່ຕ້ອງກິນເຂົ້າ ກິນນ້ຳເປົ່າເລີຍ. ໄດ້ເປັນທີ່ຮຽບຮ້ອຍ ໄດ້ເປັນທີ່ຮຽບຮ້ອຍວ່າ 228,000. ບໍ່ມີ 28,000 ເພິ່ນທອນເອງ. ສຸດທ້າຍກໍມາຈົບຢູ່ນີ້ ເລາະຫຼາຍຊົ່ວໂມງເລີຍ. ເລາະຫາວ່າລາຄາ ເອົາລາຄາ 10,000 ຫຼື 11,000 ປະມານນີ້ ເຮົາບໍ່ມີເນາະ. 9,000 ປາຍ ແຕ່ວ່າສະເປັກມັນຢາກຕ່ຳ ມັນມີເຄື່ອງເຮົາຂາຍມືກ່ອນ. ຄັນເຮົາຊິໄປເອົາມືສອງ ພັດຢ້ານມັນພັງໄວເນາະ. ມືສອງ ກໍຊິບໍ່ຄຸ້ມອີກຫັ້ນນະ ເພື່ອຜູ້ໃຫຍ່ໃຈດີຊິມາຊ່ອຍເຮົາອີກ ເພິ່ນກໍບໍ່ຢາກໃຫ້ເຮົາຫຼາຍເທື່ອເດ້ເນາະ. ເອີ ໃຊ້ຊົ່ວຄາວແລ້ວກໍອັນນັ້ນເນາະ. ມືສອງສ່ວນຫຼາຍມັນຢາກລັອກກັບແບັດມັນຢາກເສື່ອມ. ໃຊ້ໄປແປັບດຽວມັນກໍບໍ່ມີປະກັນ. ຊື້ທັງທີກໍຢາກໄດ້ໃໝ່ທັງສອງ ຊິໄດ້ຕົວດີໆໃຫ້ເພິ່ນໃຊ້ບໍລິການປະຊາຊົນຢ່າງເຕັມທີ່. ແມ່ນ ກອກຂໍ້ມູນແບບຝົນຕົກຟ້າລົມກໍບໍ່ຕ້ອງໄປໃສ. ແມ່ນແລ້ວ. ກໍເຫັນໃຈເຈົ້າໜ້າທີ່ເພິ່ນ. ເອີ ມອບໃຫ້ຕຳຫຼວດບໍ່? ມອບໃຫ້ຕຳຫຼວດບໍ່? ໂດຍ ມອບໃຫ້ຕຳຫຼວດກຸ່ມເພິ່ນ. ໂດຍ ອັນໃສ່ຊື່ແນວໃດຫາເຈົ້າ? ໃສ່ເປັນຫ້ອງການບໍ່? ເຮົາຊິເຮັດບິນປະກັນອອກໃຫ້. ອໍ ເປັນຫ້ອງການ ຫ້ອງການກຸ່ມ ຫ້ອງການກຸ່ມ ຫ້ອງການ ປກສ ກຸ່ມ 7. ຫ້ອງການ ປກສ ກຸ່ມ 7 ເນາະ. ເບີໂທຕິດຕໍ່ຈະໄດ້ເບີຫຍັງຫາ? ເບີໂທ ແມ່ຈອນເຈົ້າ ບໍ່ຜິດ ບໍ່ເທື່ອ ເອົາເບີ ຄົນເຊື່ອມາແປງນີ້ກໍຕ້ອງ ອໍ ເອົາເບີເຈົ້າໜ້າທີ່ເພິ່ນຊະ. ໂດຍ 020 ໂດຍ 951 51 ໂດຍ 81. ເຂົາໃຫ້ເຮົາເບິ່ງໃຫ້ໄດ້ ເຊັກຄືນໄດ້. ຖ້າມີບັນຫາເຮົາສົ່ງສູນ ເຮົາປະກັນເຄື່ອງໃຫ້ປີໜຶ່ງ ໜ້າຈໍປີໜຶ່ງ ແບັດໃສ່ສາກ 6 ເດືອນ ປຣິນເຕີຫາປະກັນໃຫ້ 6 ເດືອນ ບໍ່ລວມຄ່າຊັກໝຶກ. ມີບັນຫາແລ້ວກໍເອົາເຂົ້າມາຮ້ານ ໄປໃຫ້ຮ້ານອື່ນມາເດີ. ກະໝຶກນີ້ຍັງບໍ່ທັນໄດ້ໃສ່ເນາະ. ໂດຍ ຍັງ ດຽວ ລາຍເຊັນຂ້ອຍຫຼືລາຍເຊັນໃຜ? ລາຍເຊັນໃຜກໍໄດ້ຈ້ະ. ທຳມາ 300,000 ປຣິນເຕີຊິ ຄອມພິວເຕີຊິໃຫ້ເຮົາລົງໃຫ້ບໍ່? ຕອນ 72,000 ກີບ ຕົວນີ້ກໍຍິງ ເອົາຄືນ 72,000. ເລື່ອງຖາມແດ່ຊິ ພວກເຂົາອອກຫັ້ນກໍແມ່ນໂລດ ຮ້ານເຂົາຫັ້ນນະ. ຊົ່ວໂມງໜຶ່ງຈຶ່ງມາເອົາ. ບໍລິວານນັ້ນນະ ເຂົາຢາກພັກຫຼາຍ. ນີ້ເຮົາກໍຊິພາເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ກິນເຂົ້າ ເຮົາຊິໄດ້ແຕ່ເຄື່ອງປຣິນເຕີເມືອພີ່ນ້ອງເອີຍ ເພາະວ່າຄອມຍັງບໍ່ໄດ້ ເພິ່ນຍັງລົງອັນນັ້ນໃຫ້ບໍ່ຄົບເພິ່ນວ່າ. ໄວ້ນອກນີ້ມັນຊິອັນນັ້ນຢູ່ບໍ່? ຝົນບໍ່ຕົກກໍບໍ່ເປັນຫຍັງ. ອໍ ເພາະວ່າມັນບໍ່ແອ່ນັ້ນ. ອໍ ເພາະຢູ່ໃນມັນແຄບເລີຍ. ໂດຍ ຢ້ານບໍ່ພໍ ຮຽບຮ້ອຍ. ຂອບໃຈເດີ. ໂດຍ ໂດຍ. ອັນອ້າຍເລື່ອນມາໄວ້ທາງພີ້ ມັນຈັ່ງຊິບໍ່ເຕັ້ນ. ໂອເຄ ເຮົາກໍຊິໄດ້ເມືອແລ້ວພີ່ນ້ອງ ບາດນີ້ຍັງເຫຼືອແຕ່ຄອມເພິ່ນຊິຝາກມາໃຫ້ນຳຫຼັງເນາະ. ເຮົາຊິເມືອແລ້ວບາດນີ້ພີ່ນ້ອງເອີຍ. ເປັນຈັ່ງໃດຖືກເຕັມຕະຫຼອດ ພຸ້ນແລ້ວຂຶ້ນໄປພັກນີ້ພຸ້ນແລ້ວ ຂຶ້ນພັກນີ້ບໍ່? ເທິງພຸ້ນແລ້ວ.